ບາຍດີທຸກຄົນເນາະ. ດຽວມື້ນີ້ເຮົາຊິພາໄປເບິ່ງນ້ຳຂອງ ວ່າຂຶ້ນຮອດໃສລະ. ເມື່ອວານນີ້ຝົນຕົກເບິດຄືນເລີຍ ຕອນເຊົ້ານີ້ແຫຼະ. ນີ້ເຮົາຢູ່ໃນສະໜາມບິນ ພໍດີຊິພາຂຶ້ນໄປເບິ່ງແຄມຂອງເລີຍ ວ່າຈະເປັນຈັ່ງໃດ. ໄປທາງນີ້ກໍບໍ່ໄດ້ ຢ້ານລົດເປື້ອນ. ເນື່ອງຈາກລົດຕິດ ແຕ່ວ່າຄັນມຸດໄດ້ກໍຊິມຸດໄປເລີຍນະ. ແນ່ ເຫັນບໍ່ ເຫັນບໍ່? ເປັນປີສາດ. ເຮົາຈະມາເຂົ້າຫ້ອງຕົວນີ້ ຫ້ອງແດງຕົວນີ້. ເບິ່ງວ່າຈະໜັກສ່ຳໃດ. ໂຫ ເບິ່ງກົກໄຜ່ເບິ່ງສູງ ລິບເດ້. ເຈົ້າກຳລັງຫາປາຢູ່. ກໍປະມານ ມັນຂຶ້ນອີກປະມານ 13 ແມັດ 13 ແມັດນີ້ແຫຼະ ເຖິງເກນອັນຕະລາຍ. ເພາະມັນຊິລົ້ນແຄມຝັ່ງຂຶ້ນມາ. ນີ້ແມ່ນເຂົາເຈົ້າກຳລັງຊິວັດແທກຢູ່ ວັດແທກນ້ຳຢູ່ນີ້. ກໍໄດ້ເຝົ້າລະວັງເບິ່ງແລ້ວ. ແລ້ວມັນຕຶກກະດົງ ຕຶກກະດົງ ຕຶກປາ ຕຶກ ລົດມັນກໍຕິດ ໄປຕໍ່ບໍ່ໄດ້. ເຂົາເຈົ້າກຳລັງເກັບຂີ້ເຫຍື້ອ ເຮົາຂໍອອກທາງນີ້ເອົາຊະນະ.